ມື້ນີ້ຈະມາເວົ້າເລື່ອງຂອງການຂໍເງິນເນາະ ຄືຈະມີຫຼາຍຄົນເລີຍທີ່ມາຂໍເງິນ ບໍ່ວ່າຈະເປັນທາງເຟສ ທາງຕິກຕັອກ ແລະ ຊ່ອງທາງການຕິດຕໍ່ຕ່າງໆເນາະ ບາງຄົນກະໂທມາເລີຍເນາະ ບໍ່ແມ່ນວ່ານົກເອງຄິດຖີ່ເນາະ ແຕ່ວ່າເນາະ ຢາກໃຫ້ທຸກຄົນຄິດເບິ່ງເນາະ ຖ້າວ່າມື້ນີ້ນົກເອງເອົາເງິນໃຫ້ທຸກຄົນເນາະ ເຊື່ອວ່າເງິນນັ້ນບໍ່ຢູ່ກັບທຸກຄົນບໍ່ດົນເນາະ ເງິນນັ້ນຈະເບິດໄປເນາະ ເພາະວ່າຫຍັງ? ທຸກຄົນບໍ່ມີຄວາມຮູ້ໃນການບໍລິຫານເງິນ ແມ່ນບໍ່? ຖ້າວ່າມື້ນີ້ເຮົາມີຄວາມຮູ້ໃນການບໍລິຫານເງິນ ໃນການລົງທຶນເພື່ອສ້າງເງິນຕໍ່ເງິນເນາະ ເຮົາຈະມີເງິນຕະຫຼອດຊີວິດ ແມ່ນບໍ່? ມື້ນີ້ກໍເລີຍຈະມາແຊແບ່ງປັນເນາະ ໃນການລົງທຶນໃນເບຣກເທຣດເນາະ ການທີ່ເຮົາຈະສ້າງກຳໄລໃນໄລຍະຍາວ ເຮົາຈະສ້າງແບບໃດເນາະ. ຄືຢູ່ໃນກຸ່ມໃນທີມເນາະ ອາຈານຈະແນະນຳຫຼາຍໆຄົນເລີຍເນາະ ວ່າການສ້າງກຳໄລໃນໄລຍະຍາວ ເຮົາຄວນເຮັດແບບໃດເນາະ. ຫຼາຍໆຄົນທີ່ວ່າເຮັດຕາມເນາະ ທຸກຄົນເອງສາມາດສ້າງກຳໄລໃນໄລຍະຍາວເບິດທຸກຄົນເລີຍເນາະ ແຕ່ສຳລັບໃຜທີ່ວ່າບໍ່ເຮັດຕາມທຸກຄົນເນາະ ທຸກຄົນເທຣດມື້ນີ້ບວກ ມື້ອື່ນບວກ ມື້ອື່ນຕິດລົບ ຫຼືວ່າລ້າງພອດໄປເລີຍເນາະ. ຫຼັກການທີ່ວ່າເຮົາຈະສ້າງກຳໄລໃນໄລຍະຍາວໄດ້ເນາະ ໜຶ່ງ ເຮົາຕ້ອງມີເປົ້າໝາຍທີ່ຊັດເຈນເນາະ ແລະ ເຮົາຕ້ອງມີວິໄນເນາະ ໃນການເຮັດສິ່ງໆນັ້ນເນາະ ໃຫ້ປະສົບຜົນສຳເລັດເນາະ. ເມື່ອໃດທີ່ວ່າເຮົາໄດ້ຕາມເປົ້າໝາຍ ໃຫ້ເຮົາຢຸດເນາະ ເຮົາບໍ່ຕ້ອງໂລບເນາະ ໃນມື້ນັ້ນເນາະ. ຄືຢູ່ໃນກຸ່ມໃນທີມນະ ອາຈານກໍແນະນຳທຸກຄົນຫຼາຍໆຄັ້ງ ຫຼາຍຕອນເນາະ ເພື່ອຫຍັງ? ເພື່ອບໍ່ຢາກໃຫ້ທຸກຄົນໂລບ ເພື່ອຢາກໃຫ້ທຸກຄົນນະມີວິໄນໃນຕົວເອງເນາະ ເພື່ອຢາກໃຫ້ທຸກຄົນສາມາດສ້າງກຳໄລເນາະ ແລະ ກະທຸກຄົນສາມາດສ້າງຊັບສິນເນາະ ເປັນຂອງຕົວເອງເນາະ. ຄລິບນີ້ກໍຈະມີປະມານນີ້ທຸກຄົນເນາະ ກໍຢາກໃຫ້ທຸກຄົນຄິດເບິ່ງ.